ຄັດລັບຄວາມງາມ ຂີ້ແຫ້ຂາວ ຜິວນຽນແບບໃສອອຣາ ແບບເຮັດເອງຢູ່ບ້ານ ບໍ່ໄດ້ເຂົ້າຄລີນິກ ດ້ວຍຄຣີມຊອງໃນເຊເວັ່ນ ໃນລາຄາຫຼັກສິບ. ແມ່ນ ມັນເຮັດໄດ້ຂະໜາດນີ້ເລີຍ. ກ້າໃສ່ເສື້ອໂຊແຂນ ໂຊຂີ້ແຫ້ໄດ້ຢ່າງໝັ້ນໃຈ. ເຊິ່ງວິທີໃຊ້ມີພຽງແຕ່ສອງສະເຕັບ. ກັບສະເຕັບແລກ ດັດຂົນດ້ວຍແຮຣີມູເວີຄຣີມ. ຊອງນີ້ຄືໃຊ້ໄດ້ທັງຂົນແຂນ ຂົນຂາ ແລະ ຂີ້ແຫ້ເລີຍ. ພຽງແຕ່ທາໃຫ້ທົ່ວ ປະໄວ້ປະມານ 5 ຫາ 8 ນາທີ. ຫຼັງຈາກນັ້ນກໍໃຊ້ທິຊຊູໃນການເຊັດອອກ. ຄືແບບຂົນຫຼຸດອອກງ່າຍເວີ ແບບແທບຈະບໍ່ໄດ້ອອກແຮງຫຍັງດ້ວຍຊ້ຳ. ຫຼັງຈາກນັ້ນກໍລ້າງອອກດ້ວຍນ້ຳ. ໃຊ້ທັນທີກໍຄືຜິວກະຈ່າງໃສເລີຍ ແຖມນ້ອງຍັງອ່ອນໂຍນ ບໍ່ເຮັດໃຫ້ລະຄາຍເຄືອງນຳ. ຄືອັນນີ້ຕາເບອຶ້ງກັບຜົນລັບຢູ່ ແບບການບໍ່ມີຂົນແຂນ ມັນເຮັດໃຫ້ຜິວກະຈ່າງໃສຂະໜາດນີ້ເລີຍ. ມາຕໍ່ທີ່ສະເຕັບທີສອງ ທີ່ຈະເຮັດໃຫ້ຂີ້ແຫ້ຂາວນຽນໃສ ດ້ວຍຄຣີມເຕົາເຢັນຄອສມິກ. ໂຕນີ້ນ້ອງຈະເປັນສູດເຢັນ ສາມາດໃຊ້ທາແທນໂລອອນໄດ້. ເນື້ອສຳຜັດບໍ່ໜຽວເໜີະໜະ ທາແບບທາເປັນປະຈຳ ເຊົ້າແລງທຸກມື້ ຄືຈະຊ່ວຍຫຼຸດຄວາມດຳ ຂີ້ແຫ້ນຽນຂຶ້ນແນ່ນອນ. ເພາະວ່າອັນນີ້ໝູ່ຕາເບເຄີຍໃຊ້ ຊີກໍມາປ້າຍຢາ ແຕ່ຫາກໍໄດ້ມາລອງ ແລ້ວລາຄານ້ອງຄືໜ້າຮັກ ແຖມຍັງຫາຊື້ງ່າຍທີ່ເຊເວັ່ນອີເລເວັ່ນ ໃນລາວທຸກສາຂາເລີຍ. ມີຜິວນຽນໃສແລ້ວ ໃສ່ຊຸດໃດກໍໝັ້ນໃຈ ຟີລແບບອອຣາຜີຄົນສວຍເລີຍແຫຼະ.